ສະເຫງົາເນາະ ຫົວກໍໄດ້ເນາະ ໜ້າຕາເພິ່ນກໍຕາຫ້ອຍຕາຕົກບໍ່ໄດ້ວ່າເວີຍ ຂະໜາດຫົວສື່ສານອາລົມເລີຍ. ເອົາປ້າຍອີ່ຫຍັງ ປ້າຍປະເທດໃສນະ? ກໍຊ່າງຊິໃສ່ເບິດ. ປ້າຍປະເທດໃດ? ຫວຽດນາມບໍ? ເອີ ແຖວນີ້ກໍບໍ່ປານໃດເນາະ ແຕ່ວ່ານ້ຳບໍ່ຖ້ວມທາງແຖວນີ້. ແຕ່ວ່າເຂົາເອົາຂຸດຫ້ວຍທາງ. ມັນລົດນ້ຳເຂົ້າມາແຕ່ປະເທດຫວຽດນາມບໍ່? ມອກຂະໜາດ ເອົາມອກຂະໜາດນ້ຳເຂົ້າມາຈາກຫວຽດນາມນະ. ເອີ ໂອ້ຍ ສິນຄ້າມີແບຣນເນມເນາະ. ແບຣນເນມຈາກຫວຽດນາມ. ນ້ຳເຂົ້າມາໄດ້ຮ່າໜ້ອຍ. ໂອ້ ງົວເລີຍ. ຍັງກິນເຂົ້າເລີຍ. ກໍຊິຮອດລະ ອີກ 10 ກິໂລ. ໂອ້ ຕົກອີກແລ້ວເວີຍ.